ຖ້າເຮົາຈະສ້າງເພີ່ມອີກຫຼັງໜຶ່ງນີ້ ມັນກໍຄົງເປັນໄປໄດ້ຍາກຫັ້ນນະ ພີ່ນ້ອງເນາະ ບໍ່ຊຽງເວົ້າຕົງໆເລີຍ ເພາະວ່າສ່ຳນັ້ນລາວກໍຢູ່ໄດ້ແລ້ວນະ ພີ່ນ້ອງເນາະ. ຄຳແນະນຳສອງຢ່າງກໍຄືເສົາຢ່າງດຽວ ພີ່ນ້ອງເນາະ ແຮ່ຊາຍບລັອກນີ້ຈະເອົາໄວ້ມອບໃຫ້ທາງຍາດກັບທາງສອງພີ່ນ້ອງລາວຢູ່ນີ້ຄືເກົ່າ ແຕ່ວ່າເສົານີ້ກໍຄືຈະບໍ່ມອບໃຫ້ລາວ ຈະຂໍເປັນເຄສເຊິນຊະ ພີ່ນ້ອງເນາະ. ຈະໄປມີຢູ່ສອງຢ່າງ ກໍຄືຈະຊ່ອຍເປັນເຄສໃດເຄສໜຶ່ງ ຫຼືວ່າຄອບຄົວ ສອງກໍຄືຖວາຍທໍລະນີສົງ ຫຼືວ່າເປັນວັດນີ້ແຫຼະ ພີ່ນ້ອງເນາະ. ຟ້າຝົນຕົກແລ້ວກໍຮ້ອນ ພີ່ນ້ອງເອີຍເນາະ ໂອ້ຍ ຮ້ອນແທ້ຮ້ອນວ່າ ຟ້າຝົນຕົກກໍເວລາເກົ່າເວລາເດີມ ມື້ວານນີ້ກໍ ພີ່ນ້ອງເນາະ 6 ໂມງເຖິງ 7 ໂມງແລງເນາະ ກໍດີແຕ່ວ່າຊ່ວງເຮົາເຮັດວຽກເຮັດງານນີ້ ບໍ່ໄດ້ຕົກລັດນະ ພີ່ນ້ອງເນາະ ກໍໄດ້ເຮັດວຽກເຮັດງານໄດ້ສະດວກສະບາຍເນາະ. ເອົາ ກໍຖືວ່າມາພົບມາເຈີກັນຢູ່ ນະ ສະຖານທີ່ຮົ່ມກົກໝາກລຳໄຍ ຢູ່ຂ້າງບ້ານເຮືອນຊານຂອງທາງນ້ອງນ້ຳເນາະ ພີ່ນ້ອງເນາະ ເຂົ້າມາຢ້ຽມມາຢາມ ມາອັບເດດເບິ່ງນຳກັນອີກ ສຳລັບທາງຫ້ອງນ້ຳເນາະ ພີ່ນ້ອງເນາະ ຖືວ່າເປັນມື້ທີສາມ ທີສີ່ແລ້ວມື້ນີ້ກໍ ພີ່ນ້ອງເນາະ. ແຕ່ວ່າກ່ອນຈະເຂົ້າໄປຮັບໄປຊົມນຳກັນເນາະ ມື້ນີ້ກໍທາງບໍ່ຊຽງມີເລື່ອງລາວຈະມາແຈ້ງໃຫ້ທາງພໍ່ແມ່ພີ່ນ້ອງ FC ແລະກະທາງຜູ້ໃຫຍ່ໃຈບຸນ ຫຼືວ່າທາງທີມງານເຮົານຳເນາະ ເບິດສູ່ຄູ່ສູ່ຄົນທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ແຕ່ລະເຂດ ແຕ່ລະມຸມ ແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ມີຫຍັງເພີ່ມເຕີມ ເຮົາກໍມາແຈ້ງນຳກັນເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ຈັ່ງໃດກໍຄລິບນີ້ເນາະ ທາງບໍ່ຊຽງກໍຈະມາແຈ້ງເຄສຂອງທາງອ້າຍອາດ ສອງພີ່ນ້ອງເນາະ ພີ່ນ້ອງເນາະ ສອງພີ່ນ້ອງ ກໍຄືຢູ່ບ້ານພຸ້ນແຫຼະ ພີ່ນ້ອງເນາະ ຢູ່ກຸ່ມ 2 ຢູ່ເຊໂນເນາະ. ລ່າສຸດນີ້ທາງບໍ່ຕຽງທອງເຮົາກໍໄດ້ສ້າງ ຫຼືວ່າເປັນສະພານບຸນໃຫ້ທາງຜູ້ໃຫຍ່ ໃນການສ້າງທີ່ພັກທີ່ເຊົາ ທີ່ຊົນອາໄສ ຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ໜ້າຈະເຫຼືອກະແຕ່ຕໍ່ເຕີມລະບຽງ ຫຼືວ່າຫ້ອງຄົວໃຫ້ລາວເນາະ. ອັນນີ້ກະເລື່ອງງົບເລື່ອງປະມານກະຍັງບໍ່ຮູ້ອັນນີ້ນະ ພີ່ນ້ອງເນາະ ແຕ່ວ່າເຮົາເຫັນມຸມມອງທີ່ວ່າໝ່ອງຄວາມປອດໄພທີ່ລາວຈະຂຶ້ນໄປຢູ່ກັບສອງພີ່ນ້ອງ ກະຖືວ່າສຳເລັດແລ້ວນະ ພີ່ນ້ອງເນາະ. ເພາະວ່າກະຕູບຕອນທີ່ວ່າລາວໂຍກຍ້າຍໝ່ອງເກົ່າລະມ້າງມາປຸກໝ່ອງໃໝ່ ທີ່ດິນແປງໃໝ່ນີ້ມັນບໍ່ໂອເຄເນາະ. ອັນທີ່ວ່າກໍຖ້າຟ້າຝົນຕົກລົງມານີ້ ພ້ອມທີ່ຈະປິວເລີຍແຫຼະ ພີ່ນ້ອງເນາະ ພ້ອມທີ່ຈະພາຍຸນີ້ຫອບໜີເລີຍເນາະ. ເພາະສະນັ້ນກະທາງບໍ່ຕຽງກໍໄດ້ເລັ່ງສ້າງໂຕນີ້ໃຫ້ເນາະ ກໍຖືວ່າໄດ້ສຳເລັດ ແລ້ວກະແໜ້ນໜາຖາວອນ. ມອງນີ້ ປ້າ ສຸດຍອດເລີຍແຫຼະ ພີ່ນ້ອງເນາະ ຖືວ່າຢູ່ເຮືອນຫຼັງນີ້ນີ້ຢູ່ໄດ້ຈົນຊົ່ວລູກຊົ່ວຫຼານເລີຍແຫຼະ ພີ່ນ້ອງເນາະ ແໜ້ນໜາຖາວອນເນາະ. ເປັນເຮືອນຫົກເສົາເນາະ ຫົກເສົາ ກໍແຕ່ວ່າມັນແໜ້ນໜາຖາວອນ ພີ່ນ້ອງເອີຍ. ໄມ້ ແລ້ວກໍເປັນຫຼັງຄາ ເປັນໄມ້ຝາ ວົງກົບປະຕູໜ້າຕ່າງ ມີແຕ່ແນວດີໆ ແນວແໜ້ນໜາຖາວອນເນາະ. ກໍເລີຍຈະມາແຈ້ງ ແລ້ວມາພູດມາຄຸຍ ແລ້ວກະໃຫ້ພີ່ນ້ອງ FC ເຫັນ ສະແດງຄວາມຄິດເຫັນນຳເນາະ ພີ່ນ້ອງເນາະ. ຄືຈັ່ງຊີ້ ພີ່ນ້ອງເອີຍເນາະ ບາງພີ່ນ້ອງ ບາງ FC ທີ່ຍັງບໍ່ໄດ້ຕິດຕາມໃນຊ່ອງຂອງທາງບໍ່ຊຽງ ຫຼືຕິດຕາມແຕ່ໃນຊ່ອງຂອງທາງບໍ່ຕຽງ ຕັ້ງແຕ່ຕົ້ນຈົນຈົບເນາະ ເຄສຂອງທາງເອື້ອຍອາດ ກະໜຶ່ງມານີ້ ທາງເສົາ ບລັອກ ແຮ່ ຊາຍ ຄືກ່ອນໜ້າພຸ້ນແຫຼະ ພີ່ນ້ອງເອີຍ ກ່ອນເຮົາຈະຊື້ທີ່ດິນທີ່ທາງໃຫ້ລາວ ຕັ້ງແຕ່ທີ່ວ່າມັນຜິດພາດ ຫຼືວ່າເກມພລິກຫັ້ນແຫຼະເນາະ ບໍ່ຊຽງກໍໄດ້ສັ່ງມາກ່ອນໜ້າ ແຕ່ບັດນີ້ເປັນອຸປະກອນ ກໍໄດ້ຢູ່ທີ່ດິນແປງທີ່ວ່າເຮົາບໍ່ໄດ້ຊື້ ແລ້ວພີ່ນ້ອງເພິ່ນກໍວ່າ ທາງບໍ່ຊຽງ ຫຼືວ່າທາງທີມງານນີ້ບໍ່ໄດ້ປຶກສາກັນບໍ່ ມີການສ້າງໄປຈັ່ງຊີ້ນະ ພີ່ນ້ອງເນາະ. ກໍເລີຍຢາກມາແຈ້ງໃຫ້ພີ່ນ້ອງຊາບນຳກັນອີກເທື່ອໜຶ່ງເນາະ. ຄືເສົາແຮ່ຊາຍນີ້ ທາງບໍ່ຊຽງນີ້ສັ່ງມາກ່ອນໜ້າເລີຍແຫຼະພີ່ນ້ອງເນາະ ແຕ່ວ່າກໍບໍ່ໄດ້ມີການເຄື່ອນຍ້າຍ ມີການຄວາມຄືບໜ້າ ຄືທີ່ດິນທີ່ທາງຫັ້ນແຫຼະເນາະ ກໍເລີຍຊະລໍໄວ້ປະມານເດືອນປາຍ ເກືອບ 2 ເດືອນພຸ້ນບໍ່ຈັກພີ່ນ້ອງເນາະ ກໍຖືວ່ານານ. ກໍເລີຍມື້ນີ້ກໍໄດ້ທີ່ດິນທີ່ທາງໃໝ່ແລ້ວ ກໍເລີຍບັດນີ້ທາງບໍ່ຕຽງກໍໂທມາຖາມ ພູດຄຸຍກັບບໍ່ຊຽງຢູ່ເນາະ ບໍ່ຊຽງກໍໄດ້ໃຫ້ຄຳແນະນຳບອກນຳກັນຫັ້ນແຫຼະວ່າ ຕອນນີ້ງົບຂອງທາງອ້າຍອາດກໍມີແຕ່ເສົາ ບລັອກແຮ່ຊາຍ ກໍມີແຄ່ນີ້ແຫຼະພີ່ນ້ອງເນາະ ແຕ່ວ່າລໍການເຄື່ອນຍ້າຍໄປໝ່ອງທີ່ດິນແປງໃໝ່ລາວຢູ່ ກ່ອນທີ່ວ່າຈະສ້າງແລ້ວໂຕນີ້ນະພີ່ນ້ອງເນາະ ທີ່ວ່າລ່າສຸດນີ້ແຫຼະ ທາງບໍ່ຕຽງເຮັດໃຫ້ນີ້ ກໍຄືພູດຄຸຍນຳກັນຢູ່ເນາະພີ່ນ້ອງເນາະ. ກໍເລີຍເພື່ອຊິສ້າງແລ້ວ ມັນກໍຊິໃຊ້ເວລານານຫັ້ນນະພີ່ນ້ອງເນາະ ເພາະວ່າເຮືອນປູນນີ້ງົບກໍໃຊ້ຫຼາຍ ຄ່າຈ້າງນີ້ກໍຕ້ອງແພງຢູ່ແລ້ວນະພີ່ນ້ອງເນາະ ແຕ່ວ່າກໍມີການສົມທົບນຳກັນຫັ້ນແຫຼະ. ກໍເລີຍ ໜຶ່ງມາຊ່ວງຟ້າຝົນກໍຊິຕົກ ແລ້ວກໍໃກ້ລະດູລົງໄຮ່ລົງນາແດ່ໃນຕອນນີ້ກໍພີ່ນ້ອງເນາະ. ທາງບໍ່ຕຽງກໍເລີຍມີທາງຜູ້ໃຫຍ່ຢູ່ເຂດບ້ານດົງໝາກຢາງນີ້ແຫຼະພີ່ນ້ອງເນາະ ເພິ່ນໃຫ້ໄປມ້າງເອົາກະຕູບ ເປັນໄມ້ ເປັນຄືຄາງ ເປັນເສົາ ແລ້ວກໍມີອີກຈຳນວນໜຶ່ງສົມທົບຊ່ອຍກັນ ກໍເລີຍມີການປຸກເຮືອນຂຶ້ນຫຼັງນີ້ຂຶ້ນບາດນີ້ເນາະ. ປຸກເຮືອນຫຼັງນີ້ຂຶ້ນ ແຕ່ວ່າຂອງທາງເສົາທີ່ທາງບໍ່ຊຽງສັ່ງມາໄວ້ນີ້ ຄືຊະລໍໄວ້ກ່ອນ ເພາະວ່າງົບບໍ່ມີພີ່ນ້ອງເອີຍ. ໂອ້ຍ ແດດແທ້ນີ້ເນາະ ງົບບໍ່ມີກໍເລີຍຕ້ອງຊະລໍໄວ້ກ່ອນ ກໍເລີຍໃຫ້ທາງບໍ່ຕຽງດຳເນີນການເລີຍພີ່ນ້ອງເອີຍເນາະ. ເພາະວ່າທີ່ພັກທີ່ເຊົາລາວນີ້ມັນ ໂອ້ ໜັກໄດ໋ພີ່ນ້ອງເນາະ ເພາະວ່າປຽກເບິດເລີຍ ຟ້າຝົນຕົກມານີ້. ທາງບໍ່ຕຽງກໍເລີຍດຳເນີນການ ກໍເລັ່ງໃຫ້ຊ່າງ ກໍຖືວ່າເສັດສິ້ນແລ້ວເນາະ. ເພາະສະນັ້ນກະວັນນີ້ຫຼັງຈາກຈົບໄປຢ່າງດ້ວຍດີແລ້ວ ທາງບໍ່ຊຽງກະມານັ່ງຄິດເບິ່ງມື້ຄືນນີ້ພີ່ນ້ອງເນາະ. ຄິດເບິ່ງໄຕ່ຕອງເບິ່ງແລ້ວກະ ໂອ້ຍ ເຮືອນແໜ້ນໜາຖາວອນປານນີ້ແລ້ວກະ ຖ້າຈະມີການສ້າງເພີ່ມອີກຫຼັງໜຶ່ງ ພີ່ນ້ອງວ່າເຫັນດີນຳບໍ່ພີ່ນ້ອງເອີຍເນາະ? ເສົາເກົ້າຕົ້ນ ເພາະວ່າຖ້າຊິສ້າງນີ້ກະນານ ແລ້ວກະບໍ່ຮູ້ອີກວ່າສັດທາ ຫຼືວ່າຜູ້ໃຫຍ່ເພິ່ນນີ້ຈະຊົດຊ່ອຍລາວອີກຫຼືບໍ່ເນາະ. ເພາະວ່າຫຼັງລ່າສຸດນີ້ມັນກະຖືວ່າສຸດຍອດແລ້ວນະພີ່ນ້ອງ ຖືວ່າຢູ່ໄດ້ແບບຊົ່ວລູກຊົ່ວຫຼານແລ້ວເນາະ. ກໍເລີຍເອົາມາຄິດເບິ່ງ ບໍ່ຊຽງກໍເລີຍມາແຊັດຖາມທາງຜູ້ໃຫຍ່ເນາະ ທີ່ຜູ້ໃຫຍ່ທີ່ເພິ່ນຊ່ອຍນີ້ແຫຼະພີ່ນ້ອງເອີຍ ກໍຄືທາງພີ່ມຸນໄຊ ແລ້ວກໍຫຼັກໆເລີຍກໍທາງພີ່ບົວດີເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເນາະ. ເພາະວ່າຖ້າເຮົາຈະສ້າງເພີ່ມອີກຫຼັງໜຶ່ງນີ້ ມັນກໍຄົງເປັນໄປໄດ້ຍາກຫັ້ນນະພີ່ນ້ອງເນາະ ບໍ່ຊຽງເວົ້າຕົງໆເລີຍ. ເພາະວ່າສ່ຳນັ້ນລາວກໍຢູ່ໄດ້ແລ້ວນະພີ່ນ້ອງເນາະ. ກໍເລີຍປຶກສາກັບທາງພີ່ເພິ່ນແລ້ວວ່າ ມີຢູ່ສອງຢ່າງເນາະ ທີ່ບໍ່ຊຽງໃຫ້ຄຳແນະນຳສອງຢ່າງ ກໍຄືເສົາຢ່າງດຽວພີ່ນ້ອງເນາະ. ແຮ່ຊາຍບລັອກນີ້ຈະເອົາໄວ້ມອບໃຫ້ທາງອາດກັບທາງສອງພີ່ນ້ອງລາວຢູ່ນີ້ຄືເກົ່າ ແຕ່ວ່າເສົານີ້ກໍຄືຈະບໍ່ມອບໃຫ້ລາວ ຈະຂໍເປັນແຄນເຊິນຊະພີ່ນ້ອງເນາະ. ຈະໄປມີຢູ່ສອງຢ່າງ ກໍຄືຈະຊ່ອຍເປັນເຄສໃດເຄສໜຶ່ງ ຫຼືວ່າຄອບຄົວ ສອງກໍຄືຖວາຍທໍລະນີສົງ ຫຼືວ່າເປັນວັດນີ້ແຫຼະພີ່ນ້ອງເນາະ. ກໍຍັງມີຢູ່ວັດກຳລັງເລີ່ມກຳລັງສ້າງ ຫຼືວ່າທໍລະນີສົງທີ່ບໍ່ຊຽງກຳລັງລໍ ຫຼືວ່າຕິດຕາມຢູ່ໃນຕອນນີ້ເນາະ. ທໍລະນີສົງນີ້ຢູ່ບ້ານພັກຂະຍາເນາະ ຖ້າເຮົາລົງໄປຮິມໂຂງພຸ້ນຈະຂຶ້ນມາທາງບ້ານບຶງທະເລພຸ້ນແຫຼະພີ່ນ້ອງເນາະ ເປັນທໍລະນີສົງທາງພະອາຈານມະຫາຕົ້ນເນາະ ເປັນທໍລະນີສົງດຽວກັນກັບທີ່ຢູ່ບ້ານໂພນສິມ ທີ່ທາງທີມງານເຮົາ ຫຼືວ່າທາງບໍ່ຊຽງນີ້ກໍໄປເປັນສະພານບຸນໃຫ້ທາງຜູ້ໃຫຍ່ເນາະ. ບັດນີ້ເພິ່ນກໍໄດ້ແຍກໄປເປັນທໍລະນີສົງຢູ່ວັດບ້ານພັກຂະຍາເນາະ ແຕ່ວ່າທາງບໍ່ຊຽງນີ້ບໍ່ເຄີຍໄປຈັກເທື່ອພີ່ນ້ອງເນາະ. ກໍເລີຍຈະມາພູດມາຄຸຍຖາມພີ່ນ້ອງນຳເນາະ ຈຳນວນເສົາເກົ້າຕົ້ນນີ້ ພີ່ນ້ອງເຫັນດີນຳບໍ່ເນາະ? ແຕ່ວ່າບໍ່ຊຽງນີ້ພູດຄຸຍກັບຜູ້ໃຫຍ່ແລ້ວ ຜູ້ໃຫຍ່ນີ້ເຫັນດີນຳເບິດເນາະ. ອັນນີ້ກໍຂຶ້ນຢູ່ກັບຜູ້ໃຫຍ່ ຫຼືວ່າທາງສັດທາທີ່ເພິ່ນຈະມອບຖວາຍ. ຖ້າເຮົາບໍ່ໄດ້ມີການປຸກສ້າງເສົານີ້ຈັ່ງໃດ ເອົາໄວ້ຫັ້ນມັນກະຜຸມັນພັງ ຫຼືວ່າອາດຈະບໍ່ມີການຕໍ່ເຕີມເລີຍ ອາດຈະບໍ່ໄດ້ເຮັດເລີຍກໍເປັນໄປໄດ້ເນາະພີ່ນ້ອງເນາະ. ກໍເລີຍຢາກມາຖາມພໍ່ແມ່ພີ່ນ້ອງ ເຫັນດີນຳບໍ່ເນາະພີ່ນ້ອງເນາະ. ເສົາຈຳນວນນີ້ນີ້ ຖ້າຈະມອງເຫັນໃດເຂດໜຶ່ງກະຍັງບໍ່ທັນມີເນາະ ມອງໄປແຕ່ຕອນນີ້ກະເຫັນແຕ່ທໍລະນີສົງເນາະ ສຳນັກສົງ ຈະໄປຖວາຍຫັ້ນແຫຼະພີ່ນ້ອງເນາະ ຈຳນວນເກົ້າຕົ້ນ ສ້າງກຸຕິວິຫານ ຫຼືວ່າຫ້ອງຄົວ ຫ້ອງສາມະເນນ ຫຼືວ່າແມ່ຂາວ ຖືວ່າຍັງຂາດຫຼາຍຢູ່ເນາະພີ່ນ້ອງເນາະ ກໍໄດ້ເສົາຈຳນວນຕົ້ນນີ້ແຫຼະພີ່ນ້ອງເອີຍເນາະ ກໍມຸມມອງເຫັນທີ່ບໍ່ຊຽງນີ້ບໍ່ຢາກໃຫ້ເສົານີ້ນອນ ຄັນຊິເວົ້າກໍນອນເສົ້າຫັ້ນແຫຼະພີ່ນ້ອງເນາະ ບໍ່ຢາກໃຫ້ນອນເສົ້າ ກໍເລີຍຢາກມີໃຫ້ແນວທາງ ໃຫ້ເດີນທາງໄປໃນທາງທີ່ແສງສະຫວ່າງ ເພາະວ່າມັນກະເກີດຈາກສັດທາກຳລັງໃຈຈາກທາງຜູ້ໃຫຍ່ທີ່ເພິ່ນນຳພັກນຳແລງ ແລະມາຊ່ອຍ ແລະບັດນີ້ມັນບໍ່ໄດ້ມີການເຄື່ອນຍ້າຍໃນການປຸກສ້າງ ຖ້າຈະສ້າງໃຫ້ເພີ່ມອີກຫຼັງໜຶ່ງ ດຽວພີ່ນ້ອງກໍວ່າ ເອົ້າ ເປັນຫຍັງຄືສ້າງໃຫ້ຫຼາຍຫຼັງແທ້ ມັນຈະເກີດດຣາມາອີກ ເພາະສະນັ້ນກະຄິດໄຕ່ຕອງເບິ່ງແລ້ວເນາະພີ່ນ້ອງເນາະ ຫຼັງທີ່ເຮົາຢູ່ປັດຈຸບັນທີ່ວ່າລ່າສຸດນີ້ກະຖືວ່າໂອເຄແລ້ວເນາະ ກໍເລີຍແຈ້ງບອກທາງທີມງານແລ້ວເນາະວ່າ ແຄນເຊິນຊະພີ່ນ້ອງເອີຍເນາະ ແຄນເຊິນ ຈະບໍ່ມີການປຸກສ້າງ ມີແຕ່ວ່າເອົາບລັອກດິນຊາຍຈຳນວນທີ່ມອບຢູ່ໃນຕອນນັ້ນແຫຼະໃຫ້ລາວ ຖ້າມີຜູ້ໃຫຍ່ຢາກຈະເທພື້ນໃຫ້ລາວ ຫຼືວ່າກໍ່ຫ້ອງນ້ຳຫ້ອງໃນ ຫຼືວ່າຫ້ອງຄົວ ກະຕໍ່ໃນໂຊນທີ່ວ່າຕໍ່ແລ້ວນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າເສົານີ້ເຮົາຈະບໍ່ມີການເອົາໄປຕໍ່ເຕີມຢ່າງອື່ນ ເສົານີ້ຈະເອົາໄປມອບຖວາຍທາງວັດເນາະ ເອົາໄປຖວາຍທາງວັດພີ່ນ້ອງເອີຍ ໃຫ້ເພິ່ນສ້າງຕໍ່ເຕີມ ແລ້ວກະຕິດຕາມຕໍ່ໄປກະພີ່ນ້ອງເກີດສັດທາເຫຼື້ອມໃສໃນທາງທໍລະນີສົງ ຫຼືວ່າສາສະໜາພຸດເຮົາກະຮ່ວມສົມທົບໄດ້ເນາະພີ່ນ້ອງເນາະ. ເອົາ ນີ້ກະມາແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນເດີພີ່ນ້ອງເດີເນາະ ອາດຈະບໍ່ມີການປຸກສ້າງເພີ່ມອີກຫຼັງໜຶ່ງສຳລັບເຂດຂອງທາງອ້າຍອາດເນາະ ຖ້າວ່າຕໍ່ເຕີມພີ່ນ້ອງຢາກຊ່ອຍເປັນຮົ້ວ ເປັນໂຄງຕະຄົງຕາຂ່າຍ ຫຼືວ່າຊື້ຫຍັງແບບໃຫ້ຕ່າງໆກໍໄດ້ເນາະ ແຕ່ວ່າມີການປຸກສ້າງເພີ່ມອີກຫຼັງໜຶ່ງນີ້ຈະຂໍແຄນເຊິນແລ້ວເນາະພີ່ນ້ອງເນາະ ຈະບໍ່ມີການສ້າງ ມີແຕ່ວ່າເຮົາມາແຈ້ງມາພູດມາຄຸຍນຳກັນ ມີຫຍັງກໍມາບອກມາແຈ້ງນຳກັນມື້ນີ້ກໍພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ເລື່ອງລາວກໍຈະປະມານນີ້ເນາະ ທາງໝູ່ຊຽງກໍມາແຈ້ງໃຫ້ທາງພໍ່ແມ່ພີ່ນ້ອງ ແລ້ວກໍທາງຜູ້ໃຫຍ່ໃຈບຸນ ຫຼືວ່າທາງຜູ້ຮັບຜູ້ຊົມເນາະ ນຳກັນເບິດສູ່ຄົນ ທີ່ເປັນກຳລັງໃຈໃຫ້ນັ້ນແຫຼະພີ່ນ້ອງເນາະ. ເອົາ ກໍນີ້ລາຍການມາແຈ້ງພໍຄ່າວໆນຳກັນ ມື້ນີ້ກໍບາດທາງບໍ່ຊຽງເດີນທາງລົງໄປ ແລ້ວກໍຈັ່ງພູດຄຸຍຊີ້ແຈງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ອັນນີ້ຄືທາງບໍ່ຊຽງນີ້ພູດຄຸຍກັບທາງຜູ້ໃຫຍ່ເພິ່ນນີ້ແຫຼະພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນວ່າ ໂອ້ ດີແລ້ວ ດີແລ້ວ ວ່າຊັ້ນເນາະ ເພິ່ນກໍເຫັນດີນຳເນາະ. ເອົາ ເອົາແຫຼະພີ່ນ້ອງເນາະ ດຽວພູດຄຸຍ ຈັ່ງວ່າຈັ່ງຄຸຍນຳກັນ ບັດນີ້ກໍເຂົ້າໄປພຸ້ນແຫຼະ ເບິ່ງຫ້ອງນ້ຳຫ້ອງໃນທາງນ້ອງນ້ຳກ່ອນ ບັດນີ້ພີ່ນ້ອງເນາະ ດຳເນີນການຮອດໃສກັນແລ້ວເນາະພີ່ນ້ອງເນາະ ໄປພີ່ນ້ອງ. ແດດຮ້ອນເອົ້າ ພາກຝົນຕົກມາກະ ໂອ້ຍ ໂພດອີ່ຫຼໍນີ້ເນາະ. ເອົາ ແລ້ວກະເປັນຈັ່ງໃດເນາະ ທາງໄຟພື້ນ ເຮັດແຕ່ຊາຍອັນນີ້ເນາະ ມາລົງຮຽບຮ້ອຍແລ້ວບໍ່ພີ່ນ້ອງເອີຍ? ຫຼາຍເດືອນແລ້ວເດ້ນີ້ກະເນາະ. ໂດຍ ໄດ້ຫຍັງເນາະກິນ? ເຂົ້າເຊົ້າບໍ່? ເຂົ້າທ່ຽງ. ອໍ ເອົາເນາະ ທາງນ້ອງໆ ຮ້ອນແທ້ນີ້ເນາະ. ຄັນວ່າໄປເຂົ້າໄຮ່ເຂົ້າສວນນີ້ພໍແຮງອັນນີ້ເນາະ. ໂອ້ ເປັນຈັ່ງໃດຫ້ອງນ້ຳ ແລ້ວແລ້ວບໍ່? ເນາະ ໄວຢູ່ນີ້ພີ່ນ້ອງເນາະ. ເທອັນນັ້ນແຫຼະນີ້. ເອົາ ດຽວຈັ່ງຍ່າງໄປເບິ່ງ ເບິ່ງກ່ອນ. ເອົາ ໄມກໍຈະວ່າບໍ່ໄດ້ຍິນຊ້ຳບໍ່ຈັກ ເວົ້າດັງໆແດ່ເດີນ້ອງເດີ. ໂດຍ. ເສຍຊ້ຳບໍ່ຈັກ ໃນຢ້ານຢູ່ນີ້. ໄມແບບບໍ່ເຂົ້າຊ້ຳ ເວົ້າໄດ້ຕົວດຽວແລ້ວນີ້ເນາະ. ໂດຍ. ເອົາ ເວົ້າດັງໆແດ່ເດີ. ໂດຍ. ເປັນຈັ່ງໃດທາງເອື້ອຍ ໄປຫາໝໍມາໄຄແລ້ວບໍ່? ເຈັບ ເຈັບ. ເອົານ້ອງນ້ຳມາກິນກໍໄດ້. ມາໆໆ ແຄ່ນີ້ກໍໄດ້. ຮ້ອນເນາະ. ເຈັບ ເປັນຈັ່ງໃດກໍເອື້ອຍ ຄືວ່າເຈັບ? ບາຍດີ. ໂດຍ. ບໍ່ຕິດ ວ້າວ ບໍ່ຕິດ. ໄປກວດແລ້ວເພິ່ນວ່າແນວໃດຊະເນາະ? ແລ້ວວ່ານິ້ວໝາກຄະລັງ. ນິ້ວໝາກຄະລັງ. ກະອັນໂລກເກົ່າຫັ້ນແຫຼະເນາະ. ໂດຍ ໂລກເກົ່າ. ເຈັບປວດຢູ່ ເພິ່ນໃຫ້ແນະນຳໃຫ້ໄປຜ່າຕັດບໍ່? ແມ່ນລະ ເຮົາມີເງິນ. ຖືວ່າເຖິງອັນຂັ້ນຕອນຜ່າຕັດບັດນີ້ເນາະ. ຄັນຜ່າຕັດນີ້ເຊົາແມ່ນບໍ່? ບໍ່ຮູ້ຄືກັນ. ໂອ້ຍ ຈັກເຊົາຈັກບໍ່. ກາຍກັນໄດ້ໃຊ່ໄໝ? ຖາມເນາະ ເຈົ້າຕ້ອງຖາມໝໍນຳໄດ໋. ໝໍໃຫ້ຄວາມດູແລເດ້ເນາະ ຕ້ອງຖາມ. ໂດຍ. ອັນເປັນໄຂ້ເປັນຫຍັງນະ ເຊົາແລ້ວບໍ່? ໄຂ້ເຊົາ ຍັງແຕ່ ຍັງແຕ່ເຈັບແອວນີ້. ແຕ່ເຈັບແອວເນາະ. ໂດຍ. ໄດ້ໄຂ້ເລີຍ ມີແຕ່ເຈັບຂະຫຼັງ. ເຈັບແອວ ໝາກຄະລັງຫັ້ນແຫຼະເນາະ. ບໍ່ໄດ້ມີຢາມີຫຍັງມາກິນຢູ່ບໍ່ຊະຕອນນີ້? ກິນແລ້ວ ກິນຢາໄປຫາໝໍເມື່ອວານນີ້. ບໍ່ດີຂຶ້ນບໍ່ຊະ ຈາກກິນຢາ? Leh mai na nge nge te te mai ngot hau ke. Atau sang rơ yuar ki pai rơ yuar nai. Ma ke te teku la ka pai nang te tia. Ki nang teku. Ki nang teku ma rơi teku na lai na ka lai ni. ເອົາເນາະ. ປາກຕາສາວ. ໂອ້ ເອົາ ສະບາຍດີພໍ່ເດີ. Pai lu pai ki snua la nang te ku yuar ki na pai. ກຳລັງໄປເບິ່ງເນາະ ກິນຢາເນາະ. ແມ່ນ ຢາຄືເກົ່າຫັ້ນແຫຼະ ແຕ່ວ່າແນະນຳກໍໄປຜ່າຕັດເນາະ. ໂດຍ. ຜ່າຕັດອອກ ເພິ່ນຈະຫາຍໄດ້ ແບບຊີ້ນີ້ບໍ່ເຊົາງ່າຍດອກ ກິນກໍຄືເກົ່າ ພໍໄດ້ບັນເທົາ. ແມ່ນ. ພໍໄດ້ບັນເທົາເຈັບ ບັນເທົາປວດ ແລ້ວກໍພໍໄລຍະໜຶ່ງກໍເປັນອີກ. ແມ່ນ ໝົດຢາກໍເປັນອີກ. ເອົາເມືອແລ້ວບໍ່ພໍ່ນະ? ໂອ້ ມື້ແລງມາອີກຢູ່ບໍ່? ໂອ້ ມາແຕ່ເຊົ້າພຸ້ນເນາະ. ໂດຍ. ອໍ ມາກິນເຂົ້າບໍ່? ເນາະ ຊາຍເຮົານີ້ກະພໍຢູ່ບໍ່ຊະເນາະ? ຍັງບໍ່ພໍແຫຼະ ເພິ່ນວ່າບໍ່ພໍ. ຮະ? ຊາຍວ່າບໍ່ພໍ. ວ່າມັນເຫຼືອແຕ່ເທພື້ນກັບໂບກແລ້ວບັດນີ້ເນາະ. ໂດຍ ຍັງເຫຼືອ. ຕ້ອງໃຊ້ເບິ່ງເພິ່ນກ່ອນເນາະ ມັນຂາດຈັ່ງໃດກໍຕ້ອງວ່າກັນ. ສາບແຕ່ຂ້າງໃນກ່ອນ. ໂດຍ. ຂ້າງນອກຄັນບໍ່ສາບກໍບໍ່ເປັນຫຍັງເນາະ. ໂດຍ. ພໍກັນ. ຈັ່ງໃດເນາະ ກໍມີແຕ່ວ່າກິນຢາພໍໄດ້ທຸລົນທຸເລົາໄປຊື່ໆ. ແມ່ນ. ນີ້ເນາະ ຖືວ່າຢູ່ພ້ອມໜ້າພ້ອມຕາກັນເບິດເລີຍມື້ນີ້ເນາະ. ອັນຮາກໄມ້ບໍ່ໄດ້ຕົ້ມກິນບໍ່ຊະເນາະ? ຮາກໄມ້ຢູ່ດຽວນີ້ ຫາມາວານນີ້ ເອົາຮາກໄມ້ຢູ່ ຕົ້ມກິນ. ຕົ້ມຮາກໄມ້ເບິ່ງເທື່ອມັນເຊົາເນາະ. ໂດຍ. ເພາະກັບສຸຂະພາບຮ່າງກາຍ ໂລກປະຈຳໂຕນີ້ ບໍ່ມີໃຜຢາກພົບເຈີດອກ. ໂດຍ. ມານີ້ຍາກ ຕ້ອງດູແລຕັ້ງແຕ່ເລີ່ມຕົ້ນຫັ້ນແຫຼະ ແຕ່ວ່າປະໄວ້ນານນີ້ມັນຊິໜັກໄປເພີ່ມອີກ. ນານແລ້ວ ສີ່ ເກັບເຂົ້າໄປ ຫຼາຍປີແລ້ວບໍ່ເນາະ? ຫຼາຍປີ. ເພາະວ່າຫາກໍເປັນນີ້ກໍຊິ 4 ປີແລ້ວ. ຫຼາຍປີເດ້. ນະເນາະ ຈັ່ງໃດກໍເປັນກຳລັງໃຈໃຫ້ຫາຍໄວໆເດີ ເດີ. ໂດຍ. ໂອ້ຍ ໄປນ້ອງນ້ຳ ບັດນີ້ພາຣີວິວເບິ່ງອັນຫ້ອງນ້ຳກ່ອນເນາະ. ແລ້ວກໍເທຄານແລ້ວບໍ່? ນະ. ເທຄານເປັນເທິງແລ້ວເນາະ. ໂດຍ. ເທກັນເກີນກັນເປື້ອນໃຫ້ແຫຼະ ຢູ່ທາງໃນບໍ່ບັດນີ້? ຍັງຂ້າງໃນ ຍັງຖ້າທໍ່ຢູ່ ອັນນັ້ນລູກນວດຊື້ຢູ່ ຍັງບໍ່ທັນຊື້ທໍ່. ລອງເບິ່ງກ່ອນ ເຫຼືອແຕ່ທໍ່ຊັ້ນບໍ່? ໂດຍ ທໍ່ໂຕນັ້ນ ລູກນວດຍັງບໍ່ທັນ ອໍ ບໍ່? ແມ່ນ. ຍັງບໍ່ທັນໄດ້ຊື້ມາບໍ່? ໂດຍ. ເປັນຫຍັງເນາະ ພໍດີແລ້ວໃຫ້ພື້ນໂຕນີ້ມັນແໜ້ນກ່ອນເນາະ. ໂດຍ. ໃຫ້ພື້ນມັນແໜ້ນກ່ອນແລ້ວກໍຈັ່ງອັນນີ້. ແລ້ວໄປແລ້ວ ຂອບຄຸນເນາະ ອ້ອມມາເລີຍ. ໂດຍ. ໄວ້ຢູ່ຄັກໆແບບນີ້. ຖ່າຍວ່າຢ້ານບໍ່ພໍ. ໂອ້ ສ່ຳນີ້ອັນນີ້ເນາະ. ໂດຍ. ລອງເຄິ່ງເບິ່ງຫັ້ນແຫຼະ ລອງເບິ່ງ ພໍຈັ່ງໃດກະດຽວທາງລຸງໜວດດຳເນີນການຕໍ່ອີກ ເພາະວ່າທາງລຸງໜວດກະອາດຈະນີ້ຢູ່ດອກພີ່ນ້ອງເນາະ ຫຼືວ່າຈັ່ງໃດກະຕິດຕາມເບິ່ງນຳກັນ. ຍັງບໍ່ທັນໄດ້ມີໃຜເຂົ້າມາຫາເດີບໍ່ມື້ນີ້ກະ? ຍັງບໍ່ເຫັນ ມີແຕ່ບ່າວສຽງ ເນາະ. ຕອນແລງເຂົາຍັງຊິມາເຮັດອີກຢູ່ບໍ່? ມາເຮັດຢູ່. ຈະມາກໍແມ່ນຂຶ້ນຫຼັງຄານະ ຊັ້ນກະເນາະ. ໂດຍ. ອ່ະ ດີແລ້ວ ມີຫຍັງກະຈັ່ງຈັບຈັ່ງຫວາຍຊ່ອຍລາວເດີນ້ອງເດີ. ໂດຍ. ອັນມື້ນີ້ພໍ່ກັບແມ່ເຈົ້າກໍຢູ່ເຮືອນເບິດມື້ບໍ່? ໂດຍ ພໍ່ຫາກແຕ່ເມືອແຕ່ສວນ. ອໍ ພໍ່ເຈົ້າຫາກມາແຕ່ສວນ. ໂດຍ. ບໍ່ໄດ້ໄປທາງໃດມື້ນີ້ເນາະ. ໂດຍ. ກັນຈັບໄມ້ຈັບຫຍັງ ຍຸ້ງຊ່ອຍກັນ. ອັນໄຟເດ້ສະ ເປັນຈັ່ງໃດສະ ຄືບໍ່ເຫັນມາຈັກເທື່ອ? ຍັງບໍ່ເຫັນ. ບໍ່ແມ່ນລືມແລ້ວບໍ່? ບໍ່ ເຂົາບໍ່ລືມດອກ. ບໍ່ໄດ້ເຫິງປານນີ້. ຍັງບໍ່ຮູ້. ຈົນລືມເນາະ ວ່າບໍ່ໄດ້ດຳເນີນການເລື່ອງໄຟ. ຍາກຢູ່ດອກເນາະ ເລື່ອງໄຟນີ້ກະ. ເອົາ ເອົາແຫຼະຊະນ້ອງເນາະ ມີແຕ່ວ່າຕາມນັ້ນແຫຼະ ມີຫຍັງພີ່ນ້ອງເອີຍ ມາເບິ່ງນຳກັນເລັກໆນ້ອຍໆນະ ລໍເບິ່ງ ຫຼັງຈາກແລ້ວທົ່ວນຳກັນພຸ້ນແຫຼະ ຈັ່ງວ່ານຳກັນອີກເທື່ອໜຶ່ງເນາະ. ໂດຍ. ມີຫຍັງເພີ່ມເຕີມຈັ່ງໃດກະ ອາດຊິເຂົ້າໄປບ້ານອາດອນກ່ອນ ບາດນີ້ຍິນເພິ່ນແຈ້ງມາວ່າຫຼັງຄາປິວໄປຫຼາຍຄອບຄົວຢູ່. ຫຶ ລົມເມື່ອວານນີ້. ລົມເມື່ອວານນີ້. ໂດຍ ຄືແຮງແທ້. ເຂົ້າໄປຫາທາງນ້ອງດາດາກ່ອນ ນ້ອງດາດາເນາະ ຫຼັງຄາປິວຫຼາຍຫຼັງຄາຢູ່ ທີມງານກໍຢູ່ພຸ້ນລະ ເຂົ້າໄປເບິ່ງ. ໂດຍ. ອ່ະ ກໍຕາມນັ້ນເດີສະນ້ອງເດີ. ໂດຍ. ບໍ່ໄດ້ຊື້ຫຍັງມາຝາກຊ່ຳໃດ. ໂດຍ. ເອົາ ສະບາຍດີ. ສະບາຍດີ. ເປັນແຕ່ຮ້ອນເອົ້າແທ້ ເຈົ້າໃສ່ຊຸດຊີ້ເນາະ. ບໍ່ ມັນບໍ່ຮ້ອນດອກ. ໂພດອີ່ຫຼໍອັນນີ້ເນາະ ໄຫວແລ້ວນີ້ພີ່ນ້ອງ. ເອົາ ຢູ່ຈັ່ງນັ້ນກໍແລ້ວແຫຼະ ຫ້ອງນ້ຳເນາະ ໄດ້ໃຊ້ງານ ສະດວກສະບາຍແລ້ວບັດນີ້. ບໍ່ແມ່ນຝົນຊິຕົກອີກແລ້ວບໍ່? ມື້ນີ້ວັນຫຍັງມື້ນີ້? ວັນສຸກອີກແລ້ວ. ໂອ້ຍ ອັນນີ້ນ້ອງເພິ່ນນີ້ມີແຕ່ອັນນີ້ແຫຼະພີ່ນ້ອງເອີຍ ຈົດເຈ້ຍກະດາດເອົາເດ້ນີ້ ເນາະ. ປູນເຫຼືອຢູ່ຫ້າໂບກ ນະ ໜ້າຈະແລ້ວຢູ່ດອກເນາະ. ມາ ກັບກ່ອນເດີນ້ອງເດີ ເດີນທາງກ່ອນບາດນີ້. ໂອ້ຍ ໄປຕໍ່ອີກກ່ອນພີ່ນ້ອງ ພຸ້ນແຫຼະ ພົບເຈີກັນຢູ່ບ້ານອາດອນເນາະ. ເນາະ ກະຕາມນັ້ນແຫຼະພີ່ນ້ອງເນາະ. ກ່ອນຈະຈາກຈະລາກະແຈ້ງພໍ່ແມ່ພີ່ນ້ອງເພີ່ມເຕີມນຳກັນອີກລອບໜຶ່ງເດີເນາະ. ເລື່ອງເສົາເນາະ ຢ້ານວ່າພີ່ນ້ອງບໍ່ເຂົ້າມົກເຂົ້າໃຈເນາະພີ່ນ້ອງເນາະ. ກະຈັ່ງໃດກະໃຫ້ພີ່ນ້ອງອອກຄວາມຄິດເຫັນນຳເນາະ ເຫັນດີພ້ອມນຳບໍ່ ຫຼືວ່າບໍ່ເຫັນດີ ຫຼືວ່າຈັ່ງໃດກະຈັ່ງວ່າຈັ່ງຄຸຍນຳກັນເນາະ. ຫັ້ນແຫຼະພີ່ນ້ອງເນາະ ເພີ່ມເຕີມຈັ່ງໃດກະຈັ່ງວ່າຈັ່ງຄຸຍນຳກັນ ໃຫ້ພີ່ໃຫ້ນ້ອງອອກຄວາມຄິດເຫັນນຳກັນເນາະ. ຄລິບນີ້ລາພີ່ລານ້ອງໄປກ່ອນເດີເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.